ນີ້ແມ່ນບັນຍາກາດຢູ່ທີ່ສາລາແກ້ວຄູ ຈັງຫວັດໜອງຄາຍ ປະເທດໄທເນາະ. ເຊິ່ງມື້ນີ້ກໍອາກາດຮ້ອນໜ້ອຍໜຶ່ງເນາະ ເພາະວ່າແດດອອກແຕ່ເຊົ້າ. ອັນນີ້ແມ່ນບັນຍາກາດຢູ່ບໍລິເວນຢູ່ໃນສວນສາລາແກ້ວຄູ ຢູ່ຈັງຫວັດໜອງຄາຍ. ນີ້ຈະເປັນເດີ່ນກວ້າງເນາະ ແລ້ວກໍມີຮູບປັ້ນຂອງພະພຸດທະຮູບເນາະ ຫຼາຍໆອິລິຍາບົດເນາະ ເຊິ່ງມີປາງໄສຍາດ ແລ້ວກໍປາງໃຫ້ພອນເນາະ ປະທານພອນ. ເຊິ່ງສະຖາປັດຕະຍະກຳກໍຄືກັນກັບໂຕທີ່ຢູ່ສວນວັດທະນະທຳຊຽງຂວາງຂອງບ້ານເຮົາເນາະ ເຊິ່ງຜູ້ສ້າງເພິ່ນເປັນຄົນຄົນດຽວກັນເນາະ. ກໍຄືຫຼວງປູ່ບຸນເຫຼືອເນາະ ທີ່ວ່າເພິ່ນເປັນຄົນສ້າງຮູບປັ້ນເນາະ. ນູ່ນ ໂຍນໄປໄກໆ ນູ່ນ. ເປັນໜອງປາໃຫຍ່ເນາະ. ໄປໄໝ? ໂອ້ ປາມີໂຕໃຫຍ່ໆ. ໂອ້ ຄຳດຽວໝົດ. ໂອ້ ພໍດີລົງໄປນີ້ເປັນຫູ ງັບຫູໝົດ. ມີປາຢູ່ໜອງຢູ່ສາລາແກ້ວຄູເນາະ ເພິ່ນມີບ່ອນໃຫ້ອາຫານປາ ເຊິ່ງປາກໍມີແຕ່ໂຕໃຫຍ່ໆ ໝົດເລີຍເນາະ. ເອົາອອກກ່ອນ. ທີ່ນີ້ແມ່ນເມືອງພະຍານາກເນາະ ຢູ່ສາລາແກ້ວຄູ ຈັງຫວັດໜອງຄາຍ. ເພິ່ນຈຳລອງເປັນເມືອງພະຍານາກທີ່ວ່າອາໄສຢູ່ເນາະ. ນີ້ແມ່ນເດີ່ນຢູ່ທາງດ້ານລຸ່ມ. ມື້ນີ້ພາມາເບິ່ງສວນສາລາແກ້ວຄູ ຈັງຫວັດໜອງຄາຍເນາະ. ຕອນນີ້ແມ່ນຢູ່ໃນບໍລິເວນເດີ່ນທາງດ້ານລຸ່ມເນາະ ຈະມີຮູບແກະສະຫຼັກຫຼາຍໆແບບເນາະ ແລະ ມີຮູບປັ້ນຂະໜາດໃຫຍ່ເນາະ. ເຊິ່ງຕອນນີ້ກໍຄືກັບຢູ່ສວນວັດທະນະທຳຊຽງຂວາງ ຢູ່ນະຄອນຫຼວງວຽງຈັນເນາະ ຕ່າງແຕ່ວ່າຮູບແກະສະຫຼັກຈະແຕກຕ່າງກັນເນາະ ແຕ່ວ່າຜູ້ສ້າງກໍແມ່ນຄົນຄົນດຽວກັນ ກໍຄືຫຼວງປູ່ບຸນເຫຼືອເນາະ ທີ່ວ່າເພິ່ນເປັນຄົນສ້າງເນາະ. ໃຊ່ໄໝ? ນີ້ກຳລັງພາຍ່າງເບິ່ງບໍລິເວນອ້ອມຮອບຂອງສວນເນາະ ເປັນປະມານນີ້ເນາະ ໃຫ້ເບິ່ງ. ນີ້ເປັນຮູບປັ້ນຂອງພະກະຈາຍເນາະ ຂະໜາດໃຫຍ່. ແມ່ນຮູບປັ້ນຂອງຜູ້ຄົນທີ່ເພິ່ນມາບິນທະບາດໃຫ້ແກ່ພະພຸດທະເຈົ້າ. ດ້ານຫຼັງກໍມີພະພຸດທະເຈົ້າອົງປະທານໃຫຍ່ເນາະ ຕັ້ງຢູ່. ອັນນີ້ແມ່ນເມືອງກາຍຍະນະຄອນເນາະ ທີ່ ຄືກັນກັບທີ່ຢູ່ນະຄອນຫຼວງວຽງຈັນເນາະ. ຕົວນີ້ແມ່ນເປັນປະຕູທາງເຂົ້າໄປເມືອງໄກຍະນະຄອນເນາະ. ທີ່ແມ່ນບໍລິເວນອ້ອມຮອບເມືອງໄກຍະນະຄອນ. ດຽວຊິພາເຂົ້າໄປເບິ່ງໃນເມືອງໄກຍະນະຄອນ. ຕົວນີ້ແມ່ນເປັນທາງເຂົ້າ ເຂົ້າໄປເບິ່ງນຳກັນເນາະ. ເພິ່ນບໍ່ໄດ້ໃຫ້ເຂົ້າເດ້. ເຂົ້າໄດ້ ເຂົ້າໄປນີ້. ໂອ້ ບໍ່ໄດ້ໃຫ້ເຂົ້າ. ເຂົ້າໄປໄດ້. ເພິ່ນບໍ່ໄດ້ໃຫ້ເຂົ້າ ເຂົ້າໄດ້ບໍ່? ຕົວນີ້ເປັນເມືອງໄກຍະນະຄອນເນາະ ທີ່ວ່າຢູ່ຈັງຫວັດໜອງຄາຍ ຊຶ່ງຄ້າຍກັບທີ່ຢູ່ນະຄອນຫຼວງວຽງຈັນເນາະ. ແຕ່ວ່າຕົວນີ້ຈະຮູ້ສຶກວ່າຍັງສົມບູນກວ່າເນາະ ເພາະວ່າຮູບປັ້ນແຕ່ລະບ່ອນແມ່ນຍັງສົມບູນ. ສ່ວນຢູ່ນະຄອນຫຼວງວຽງຈັນແມ່ນມີການເພພັງຈາກນ້ຳຖ້ວມແດ່ເນາະ ແລ້ວກະເປັນຍ້ອນການເວລາແດ່ເນາະ ເຮັດໃຫ້ມັນມີການເພພັງ ແລ້ວກະຫັກລົງໄປເນາະ. ວ່າໂຕຮູບປັ້ນຢູ່ເມືອງໄກຍະນະຄອນ ຢູ່ຈັງຫວັດໜອງຄາຍນີ້ ຖືວ່າຈະສົມບູນແບບກວ່າເນາະ ເພາະວ່າມັນບໍ່ໄດ້ຫັກ ຫຼື ພັງທະລາຍຄືຢູ່ນະຄອນຫຼວງວຽງຈັນ. ກໍຈະເປັນປະມານນີ້ເນາະ ບັນຍາກາດຢູ່ທາງເມືອງໄກຍະນະຄອນ ຢູ່ທີ່ຈັງຫວັດໜອງຄາຍ. ອັນນີ້ເປັນຮູບປັ້ນເນາະ ຢູ່ທີ່ສາລາແກ້ວຄູ ຈັງຫວັດໜອງຄາຍ ເຊິ່ງສ້າງໂດຍຫຼວງປູ່ບຸນເຫຼືອ ຄືກັນກັບທີ່ເພິ່ນສ້າງຢູ່ສວນວັດທະນະທຳຊຽງຂວານເນາະ. ແຕ່ວ່າໂຕນີ້ຈະສ່ວນຫຼາຍແມ່ນຍັງສົມບູນກວ່າເນາະ ທຽບກັບຢູ່ບ້ານເຮົາເນາະ ຮູບປັ້ນເພິ່ນມີການເພພັງ ແຕ່ວ່າຢູ່ທີ່ນີ້ແມ່ນສ່ວນຫຼາຍແມ່ນຍັງສົມບູນດີເນາະ. ນີ້ເອົາມາໃຫ້ເບິ່ງບັນຍາກາດຢູ່ໃນບໍລິເວນສວນ. ຖ້າວ່າໃຜໄດ້ມາຈັງຫວັດໜອງຄາຍ ຢ່າລືມມາທ່ຽວຊົມສາລາແກ້ວຄູເນາະ ຖືວ່າເປັນບ່ອນທີ່ງຽບສະຫງົບ ແລ້ວກໍເໝາະແກ່ການມາພັກຜ່ອນ ແລ້ວກໍມາຮຽນຮູ້ກ່ຽວກັບປະຫວັດສາດເລື່ອງລາວຂອງພຸດທະສາສະໜາ ແລະ ສາສະໜາພາມ ຫຼື ສາສະໜາຮິນດູເນາະ ທີ່ວ່າເພິ່ນເຮັດຮູບປັ້ນຈຳລອງຢູ່ເນາະ ເຊິ່ງມີຫຼາຍອິລິຍາບົດ. ອັນນີ້ເອົາບັນຍາກາດໂດຍລວມມາໃຫ້ເບິ່ງເນາະ ຈະມາເປັນປະມານນີ້ເນາະ.